ສະບາຍດີໝົດທຸກຜູ້ທຸກຄົນ ສະບາຍດີ ແລ້ວກໍສະຫວັດດີ. ມື້ນີ້ສາວນ້ອຍສະຕໍຣີກໍຈະພາຍ່າງເລາະອີກແລ້ວເນາະທຸກຄົນ. ຕົງນີ້ເປັນບໍລິເວນດ້ານໜ້າຄິວລົດເມ ຢູ່ນະຄອນຫຼວງວຽງຈັນເດີທຸກຄົນ. ຕົງລ້ອມຮອບບໍລິເວນນີ້ຈະມີຫ້າງສັບພະສິນຄ້າເດີທຸກຄົນ ຕໍ່ໆກັນເລີຍເນາະ. ຈະມີຊັອບປິງມໍ ແລ້ວກະຕໍ່ມາກະຄິວລົດເມ ແລ້ວກະມີຫ້າງຕ່າງໆ ທີ່ວ່າຜຸຂຶ້ນໃໝ່ເນາະ ຕຶກສູງໆຫັ້ນນະເນາະ. ຮູ້ແຕ່ອັນຫຍັງເກາະ ວຽງຈັນເຊັນເຕີກັບພາຊັນ ແລ້ວຕຶກອື່ນໆຫັ້ນມັນກະມີຊື່ຢູ່ເນາະ ແຕ່ວ່າກະບໍ່ຮູ້. ຕົງນີ້ຈະຂາຍຢູ່ໜ້າຄິວລົດເມເດີທຸກຄົນ. ມີເຂົ້າຈີ່ ມີອະໄລຕ່າງໆ ຂອງຝາກຂອງຕ້ອນເນາະ ຜູ້ໃດເຂົ້າມາໃນເມືອງ. ແຕ່ກ່ອນຮ້ານຄ້າຈະມີຫຼາຍກວ່ານີ້ ດຽວນີ້ເພິ່ນປັບປຸງເຮັດໂນ່ນເຮັດນີ້. ຮ້ານເຂົ້າຈີ່ປາເຕ້ເນາະ ຕົງຂ້າງໜ້າເຮົາເນາະ ຕົງຟາກທາງກັບຄິວລົດເມ. ແຕ່ກ່ອນໄດ້ຂາຍດີໆເດ້ທຸກຄົນ ກ່ອນໂຄວິດນະເນາະ. ຮ້ານອັນພໍ່ໃຫຍ່ທີ່ວ່າຜົມເພິ່ນຂາວໆເນາະ ຂໍອະໄພເດີ ອັນນີ້ເຮົາກໍເວົ້າຕາມຄວາມຈິງເນາະ ຈົນໄດ້ອອກທີວີຊ່ອງໄທພຸ້ນເດ້ທຸກຄົນ ຄວາມວ່າໄດ້ຂາຍດີເນາະ. ຫຼັງຈາກອັນໂຄວິດມາເນາະ ຫຼັງຈາກໂຄວິດມາກໍໄດ້ອອກທີວີອີກ ເພາະວ່າບໍ່ໄດ້ຂາຍດີບາດນີ້ນະ. ມັນງຽບເຫງົາຕາມແບບເສດຖະກິດເນາະທຸກຄົນ ບໍ່ວ່າໝ່ອງໃດກໍຢ່າ ງຽບເຫງົາຕາມສະຖານະການເງິນເຟີ້ເນາະ. ແຕ່ວ່າມັນງຽບເກີນແບບບັນຍາຍເລີຍເດ້ທຸກຄົນ. ແຕ່ກ່ອນນີ້ ໂອ້ຍ ພຸ່ງພ່ານ ອາດຈະເປັນເພາະວ່າຫ້າງໄດ້ຜຸດຂຶ້ນຫຼາຍທີ່ເນາະທຸກຄົນເນາະ. ຫ້າງສັບພະສິນຄ້າໄດ້ຜຸດຂຶ້ນຫຼາຍທີ່ ບໍ່ວ່າຈະຕົງບິກຊີເນາະ ກໍມີຫ້າງຂອງອັນ ບິກຊີຈະມີຫ້າງຂອງຫຍັງເກາະ ລາວໄອເຕັກນະ. ສາວນ້ອຍຈະຈື່ໄດ້ແຕ່ລາວໄອເຕັກຫັ້ນແຫຼະ ເພາະວ່າສະໄໝນັ້ນເນາະ. ດຽວນີ້ຫັ້ນບໍ່ຄ່ອຍຈື່ປານໃດ ບໍ່ຄ່ອຍຮູ້ຊື່ ບໍ່ແມ່ນບໍ່ຄ່ອຍຈື່. ຫ້າງກໍບັກຫຼາຍແລ້ວເນາະ ມັນກໍເລີຍແບບ ຜູ້ມີເງິນຈັບຈ່າຍແດ່ກະແຈກຈ່າຍກັນໄປເນາະ ມັນກໍເລີຍ ແຖວບໍລິເວນນີ້ມັນກໍເລີຍງຽບເຫງົາ. ປົກກະຕິລະ ໂອ້ຍ ຕໍ່ໜ້າຄິວລົດເມເນາະ ຄົນນີ້ຈະພຸ່ງພ່ານເລີຍ ເພາະວ່າແຕ່ກ່ອນມັນມີຕະຫຼາດຂົວດິນເດ້ທຸກຄົນ. ດຽວນີ້ຕະຫຼາດຂົວດິນນະ ເພິ່ນໄດ້ຍ້າຍມາບຶງທາດຫຼວງ ແລ້ວກະກະແຈກກະຈາຍໄປເບິດແລ້ວ. ດຽວນີ້ເພິ່ນຊິເຮັດຫຍັງເນາະ ຕະຫຼາດຂົວດິນນະ ເພິ່ນກໍຍັງກໍ່ສ້າງຢູ່ເນາະ. ເພິ່ນອາດຈະເປັນເຮັດອັນຊຸບເປີມາເກັດບໍນີ້ແຫຼະ. ອັນນີ້ຍັງກໍບໍ່ຮູ້ເທື່ອເນາະ ຍັງເຫັນກໍ່ສ້າງຢູ່. ຕົງນີ້ເຮົາເດີນ ຫຼັງຈາກເຮົາເດີນອອກຈາກຄິວລົດເມມາເນາະທຸກຄົນ ອາດຈະກະ ເຮົາກໍມາພົບຕຶກຕ່າງໆ ຕົງບໍລິເວນວຽງຈັນເຊັນເຕີກັບພາຊັນເນາະທຸກຄົນເນາະ. ຍາມມື້ແລງເດີທຸກຄົນ ຄົນຈະຫຼາຍນະ ໄວລຸ້ນຈະຫຼາຍ ແລ້ວກໍນັກທ່ອງທ່ຽວເນາະ ທີ່ມາຊື້ຂອງຕະຫຼາດກາງຄືນນັ້ນເນາະ. ຊິຂຶ້ນໄປຍ່າງຢູ່ເທິງບໍ່ເນາະ? ມື້ນີ້ຈະເປັນມື້ຈັດງານອັນຂອງອັນນັ້ນເດີທຸກຄົນ ຮ້ານອາຫານໄທເພິ່ນມາເປີດບູດຢູ່ພາຊັນເນາະ ຢູ່ດ້ານຫຼັງ. ກາງຄືນມານີ້ ຊ່ວງປະມານ 6 ໂມງນີ້ແຫຼະ ລົດແຖວນີ້ຈະຕິດເບິດ ຄົນພຸ່ງພ່ານຫຼາຍຂະໜາດໃດທຸກຄົນ. ຄລິບນີ້ສາວນ້ອຍມາຕອນປະມານ 4 ໂມງ 4 ໂມງ 20 ຄົນກໍບໍ່ຫຼາຍປານໃດ ກໍເລີຍພາທຸກຄົນມາຍ່າງເລາະຊົມວິວບັນຍາກາດຕອນຊ່ວງຍາມມື້ແລງເນາະທຸກຄົນເນາະ. ບັນຍາກາດຮອບໆບໍລິເວນ ຊົມແບບວິຖີຊີວິດຂອງຄົນນະຄອນຫຼວງວຽງຈັນເນາະ. ແຕ່ກ່ອນແຖວນີ້ເປັນບຶງເດ້ທຸກຄົນ ເປັນບຶງ ບຶງໜອງຈັນເນາະທຸກຄົນ. ເພິ່ນໄດ້ຖົມເຮັດຫ້າງຕ່າງໆ ແຕ່ວ່າອັນຕົງຟາກທາງນີ້ຍັງເປັນບ້ານເຮືອນຄົນທຳມະດາເນາະ ຍັງເປັນຮ້ານຄ້າທຳມະດາ. ຊົມບັນຍາກາດໄປນຳກັນເນາະທຸກຄົນ. ຄລິບນີ້ກໍສ່ຳນີ້ເດີ. ຂອບຄຸນທຸກກຳລັງໃຈທີ່ແວະວຽນເຂົ້າມາຫາສາວນ້ອຍນະຄະ. ຂອບຄຸນມາກມາຍ.